ອນຮັບທ່ານເຂົ້າສູ່ທຣິບນີ້ເນາະ. ຊຶ່ງມື້ນີ້ມີນາຢູ່ທີ່ສູນການຄ້າລາວໄຮເຕັກ ຊຶ່ງຈະພາທຸກທ່ານນັ້ນມາຮ່ວມກິດຈະກຳວັນບໍລິຈາກເລືອດ, ຊຶ່ງໃນກິດຈະກຳດັ່ງກ່າວນີ້ແມ່ນຈັດຂຶ້ນເພື່ອຊ່ວຍເຫຼືອຜູ້ປະສົບໄພພາກໃຕ້, ບໍ່ວ່າຈະເປັນສີ່ແຂວງພາກໃຕ້ ແລ້ວກໍສາມແຂວງພາກກາງທີ່ຖືກຜົນກະທົບໃນປັດຈຸບັນນີ້, ຊຶ່ງບໍ່ສາມາດທີ່ຈະຮັບບໍລິຈາກເລືອດໄດ້. ນະຄອນຫຼວງວຽງຈັນຈຶ່ງເປັນຫົວໃຈຫຼັກທີ່ຈະຮັບບໍລິຈາກເລືອດ, ຊຶ່ງງານໃນຄັ້ງນີ້ຄາດວ່າມີຜູ້ເຂົ້າຮ່ວມຫຼາຍກວ່າ 1000 ຄົນ ແລະ ຈະໄດ້ຜູ້ບໍລິຈາກເລືອດປະມານ ຄາດວ່າ 5 ຫາ 100 600 ຖົງຕໍ່ໃນມື້ນີ້. ວ່າຈະເປັນຈັ່ງໃດນັ້ນ, ນຳມີນາມາເບິ່ງບັນຍາກາດທາງດ້ານໃນກັນກ່ອນເລີຍ, ນຳມາເລີຍ. ເຈົ້າ, ຊຶ່ງຕອນນີ້ມາບັງເອີນພໍ້ຄົນຮູ້ຈັກ, ແຕ່ວ່າໃຫ້ເພິ່ນແນະນຳຊື່ກ່ອນເນາະມື້ນີ້. ເຈົ້າ, ສະບາຍດີຄັບ, ຊື່ອາຈານດາວເດັ່ນ ມຸງຄຸນ ມາຈາກໂຮງຮຽນ ມ.ປາຍໂນນສະຫວ່າງ. ເຈົ້າ, ມື້ນີ້ພານັກຮຽນມາໜ້ອຍຫຼາຍປານໃດອາຈານມື້ນີ້? ຊຶ່ງມາມື້ນີ້ແມ່ນຈຳນວນນັກຮຽນມີທັງໝົດຢູ່ 27 ຄົນເນາະ. ເຈົ້າ, 27 ຄົນນີ້ແມ່ນສາມາດບໍລິຈາກເລືອດໄດ້ທັງໝົດ 27 ຄົນເລີຍບໍ່? 27 ນ້ອງນີ້ບໍລິຈາກເລືອດໄດ້ 25 ນ້ອງ. 25 ນ້ອງ ສະແດງວ່າສອງນ້ອງບໍ່ຜ່ານ. ຜ່ານ. ຖືວ່າພູມໃຈເນາະອາຈານເນາະ. ພູມໃຈ. ໄດ້ເປັນສ່ວນໜຶ່ງ. ອາຈານໄດ້ບອກອອກເອງບໍ່? ໂອ້ ຊົມເຊີຍ ຊົມເຊີຍ ໄດ້ໃບຍ້ອງຍໍພ້ອມ ເນາະ. ເພາະວ່າມື້ນີ້ເພິ່ນວ່າເປັນໂອກາດດີເດ້ ຄືວັນທີ 19 ເດືອນ 9 2019 ເດ້ເນາະ. ແມ່ນ. ເຈົ້າ, ໂຊໃບຍ້ອງຍໍເບິ່ງດູ. ຂໍອະນຸຍາດເບິ່ງແດ່ ເພິ່ນວ່າ ໂອ້ ໄດ້ໃບຍ້ອງຍໍພ້ອມມື້ນີ້ເນາະ, ກໍຖືວ່າເປັນໃບຍໍທີ່ທາງສູນເລືອດເພິ່ນໃຫ້. ແມ່ນແລ້ວ. ເປັນພິເສດກໍຄືໃນໂອກາດຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມສີ່ແຂວງພາກໃຕ້ເນາະ ທີ່ວ່າອາຈານເພິ່ນໄດ້ ແລ້ວກໍທຸກໆຄົນທີ່ວ່າມາ ແມ່ນແລ້ວ ມາຮ່ວມງານບໍລິຈາກເລືອດເພິ່ນຈະໃຫ້ເນາະ. ເຈົ້າ ແມ່ນແລ້ວ. ໂດຍ ຊົມເຊີຍນຳອາຈານເດີ. ເຈົ້າ ຂອບໃຈ ຂອບໃຈອາຈານ. ໂດຍ ຂອບໃຈ. ໂດຍ. ເຈົ້າ, ຊຶ່ງຕອນນີ້ມີນາກໍຢູ່ທາງດ້ານໃນຂອງຈຸດທີ່ເຮົາຈະບໍລິຈາກເລືອດແລ້ວເນາະ, ແຕ່ວ່າເຮົາຈະມາສຳພາດຜູ້ທີ່ຢູ່ເທິງຕຽງວ່າເພິ່ນມີຄວາມຮູ້ສຶກຈັ່ງໃດ ອີ່ຫຍັງຈັ່ງໃດນັ້ນ. ນຳມີນາມາ Say hi ສະບາຍດີ. ເຮົາມາສຳພາດ ເຮົາຕ້ອງແບບວ່າ ເຮົາຕ້ອງເບິ່ງຜູ້ທີ່ໜ້າຕາດີກ່ອນນະ, ຖ້າໜ້າຕາບໍ່ດີບໍ່ໃຫ້ສຳພາດນະ. ອັນນີ້ຮ້ອຍດີໃຈ. ຄືກ່ອນອື່ນມັນກໍຕ້ອງຖາມກ່ອນເນາະວ່າ ບໍລິຈາກເລືອດຄັ້ງນີ້ເປັນເທື່ອທີເທົ່າໃດແລ້ວ? ເອົາຄວາມຈິງແລ້ວ ບໍ່ຈື່ແລ້ວ. ບໍ່ຈື່ແລ້ວ ສະແດງວ່າເພິ່ນນັ້ນບໍລິຈາກເລືອດຫຼາຍກວ່າ 10 ເທື່ອຢ່າງແນ່ນອນເນາະ. ຖືວ່າມາໃນນາມສ່ວນໂຕບໍ່ ຫຼືວ່າມາໃນນາມກົມກອງມື້ນີ້? ມາໃນນາມກົມກອງ. ມາໃນນາມກົມກອງເນາະ. ຖືວ່າມີຄຳສັ່ງໃຫ້ມາແລ້ວນີ້ຈຶ່ງໄດ້ມານີ້. ຖ້າບໍ່ມີ ອັນນີ້ສະໝັກໃຈມາ. ໂອ້ ສະໝັກໃຈ ເພິ່ນວ່າ ກໍຖືວ່າເປັນການດີ ເພາະວ່າການບໍລິຈາກເລືອດນັ້ນເປັນການຊ່ວຍເຫຼືອສັງຄົມ, ບໍ່ມີໃຜບັງຄັບໃຜ. ແຕ່ວ່າທາງກົມກອງເພິ່ນກະວ່າສົ່ງມາ ແຈ້ງມາຫາຜູ້ທີ່ຈະ ເພິ່ນເອີ້ນວ່າຈັ່ງໃດ? ສະໝັກໃຈກ່ອນ. ກົມກອງແຈ້ງມາ ແລ້ວໃຜຢາກມາກໍສະໝັກມາ. ກົມກອງແຈ້ງມາວ່າຈະມີກິດຈະກຳບໍລິຈາກເລືອດເດີ, ມີຜູ້ໃດທີ່ຢາກຈະມາກໍແມ່ນມາ, ເພິ່ນກໍບໍ່ໄດ້ບັງຄັບເລີຍເນາະ. ຂໍອະນຸຍາດລະບຸກົມກອງ, ກົມກອງໃດ? ວິທະຍາຄານປ້ອງກັນຊາດໄກສອນ. ໂອ້ ວິທະຍາຄານປ້ອງກັນຊາດໄກສອນ ພົມວິຫານເນາະ. ເປັນນັກຮຽນບໍ່ ຫຼືເປັນອາຈານນີ້? ເປັນຄູສອນ. ເປັນຄູສອນ ແລ້ວເປັນຄູສອນ. ຂໍໄປຮຽນນຳໄດ້ບໍ່? ກ່ອນອື່ນ ກ່ອນຊິຮຽນນຳນີ້ ບໍລິຈາກເລືອດແລ້ວຫວາ ວີເຈ? ບໍລິຈາກແລ້ວ ບໍລິຈາກແລ້ວ. ມື້ນີ້ 17 ເທື່ອເດ້. ມື້ນີ້ນີ້ແຫຼະ. ມື້ນີ້ຍັງບໍ່ຮອດກຳນົດ ເພາະວ່າຫາກະເອົາອອກວັນທີ 23 ສິງຫາທີ່ຜ່ານມາ. ເດືອນນີ້ຫາກະເດືອນກັນຍາເນາະ, ຫາກະໄດ້ເດືອນດຽວ. ສຳລັບເພດຍິງໃນການບໍລິຈາກເລືອດຕ້ອງ 4 ເດືອນ, ສຳລັບເພດຊາຍກໍຄື 3 ເດືອນໃນການບໍລິຈາກເລືອດເນາະ. ຊຶ່ງມື້ນີ້ກະຝາກຫຍັງເຖິງໝູ່ເພື່ອນທີ່ຍັງບໍ່ທັນໄດ້ເຄີຍບໍລິຈາກເລືອດ? ມາຊ່ອຍນຳກັນຫຼາຍໆເດີ, ຄົນຕ້ອງການເລືອດຍັງມີອີກຫຼາຍ. ຮູ້ສຶກວ່າມາບໍລິຈາກແລ້ວໜ້າຕາດີຂຶ້ນອີກ 10 ເທົ່າ. ຂອບໃຈ. ຕ້ອງບໍລິຈາກເລືອດ ເພາະວ່າການບໍລິຈາກເລືອດເປັນການຜັດປ່ຽນເຊວ ແລ້ວກໍເຮັດໃຫ້ເລືອດເຮົາໄຫຼວຽນຕະຫຼອດ, ກໍເລີຍເຮັດໃຫ້ຜິວພັນດີ ໜ້າຕາດີ ປະມານນີ້ເນາະ. ຕ້ອງຂໍຂອບໃຈຫຼາຍໆເດີ. ເຈົ້າ ຂອບໃຈຫຼາຍໆ. ຂໍຂອບໃຈອະນຸສອນ ວົງພູຄຳເນາະ, ອະນຸສອນ ວົງພູຄຳ ທີ່ວ່າໃຫ້ກຽດການສຳພາດເຮົາໃນເທື່ອນີ້. ລົງຕຽງແລ້ວເຮົາຊິໄປຮ້ານໃດ? ໂອເຄເນາະ, ເວົ້າຫຍອກຊື່ໆ. ຊຶ່ງເຮົາຈະໄປສຳພາດ ຄົນຕໍ່ໄປເນາະ ວ່າຊິເປັນໂຮງຮຽນໃດ. ມາ ນຳມີນາມາ ສູ້ໆ ມາ ມາ ຜູ້ນີ້ເນາະ ຢາກໄດ້ຜູ້ນີ້ເນາະ. ຂໍສຳພາດແດ່ເດີ. ບໍ່ເປັນຫຍັງອາຈານ ນັ່ງໄດ້ ນັ່ງໄດ້ອາຈານ ນັ່ງໄດ້. ເອົາເລີຍວ່ານີ້. ໂດຍ ສະບາຍດີ. ໂດຍ ສະບາຍດີ. ຢາກຖາມເຖິງຄວາມຮູ້ສຶກວ່າມື້ນີ້ມາບໍລິຈາກເລືອດຄັ້ງນີ້ເປັນຄັ້ງທີເທົ່າໃດ? ຄັ້ງທີສີ່. ຄັ້ງທີສີ່. ມາຈາກໂຮງຮຽນໃດ? ຈາກທະນາຄານພົງສະຫວັນ. ທະນາຄານພົງສະຫວັນແມ່ນບໍ່? ໂດຍ ເພິ່ນມາຈາກທະນາຄານພົງສະຫວັນ ກໍຖືວ່າມື້ນີ້ທະນາຄານພົງສະຫວັນເຮົາມາຈັກຄົນມື້ນີ້? ມາຫ້າຄົນ. ມາຫ້າຄົນ. ໄດ້ບໍລິຈາກທັງຫ້າຄົນເລີຍບໍ່ມາມື້ນີ້? ສີ່ເນາະ ບໍ່ໄດ້ຜູ້ໜຶ່ງ. ບໍ່ໄດ້ບໍ່? ໂດຍ ມື້ນີ້ບໍ່ໄດ້ ສະແດງວ່າມາຫ້າໄດ້ສີ່ ໄດ້ສີ່ ມາຫ້າໄດ້ສີ່ເນາະ ກໍຖືວ່າ ໂດຍ ຊົມເຊີຍ. ຈະມານຳກັນມີແຕ່ຫ້າທ່ານເນາະທີ່ມາ ຄືບໍ່ຊວນມາຫຼາຍໆ? ພໍດີເພິ່ນມີອັນການໄປເອົາອອກແລ້ວ. ອໍ ຜ່ານມາກໍມີການເອົາອອກແດ່ແລ້ວ ແລ້ວມັນຈໍ້ແລ້ວ ເພິ່ນບໍ່ໄດ້ເອົາມາອອກ. ໂດຍ ຊຶ່ງໃນມື້ນີ້ຢາກຝາກຫຍັງເຖິງຜູ້ທີ່ບໍ່ທັນເຄີຍບໍລິຈາກ? ກໍຢາກໃຫ້ມາຊ່ວຍບໍລິຈາກຫຼາຍໆ ເພາະວ່າຊ່ວງນີ້ກໍສູນເລືອດເຮົາກໍຍັງຂາດເລືອດຫຼາຍ. ເຈົ້າ ໄດ້ ຂອບໃຈຫຼາຍໆເດີ. ໂດຍ ໂດຍ ຂອບໃຈຄືກັນ. ຖືວ່າເພິ່ນກະແມ່ນມາຈາກຕົວແທນທະນາຄານພົງສະຫວັນເນາະ ຊຶ່ງມາບໍລິຈາກເລືອດໃນມື້ນີ້ ກະຂໍຊົມເຊີຍເພິ່ນຫຼາຍໆ ຂອບໃຈ. ໂດຍ ສະບາຍດີ. ໂດຍ ມື້ນີ້ມາຈາກພາກສ່ວນໃດເນາະ? ໂຮງຮຽນກ້າວໜ້າ. ໂຮງຮຽນກ້າວໜ້າ. ນ້ອງຊື່ວ່າຈັ່ງໃດ? ປິນມະນີ. ນ້ອງປິນມະນີເນາະ. ມື້ນີ້ມາບໍລິຈາກເລືອດເປັນຄັ້ງທີເທົ່າໃດແລ້ວ? ຄັ້ງທີໜຶ່ງ. ຄັ້ງທີໜຶ່ງ ຄັ້ງທຳອິດເລີຍ. ຊຶ່ງມີຄວາມຮູ້ສຶກແນວໃດໃນການບໍລິຈາກຄັ້ງນີ້? ກະຮູ້ສຶກຕື່ນເຕັ້ນ ແລ້ວກະຮູ້ສຶກດີໃຈຫຼາຍ. ດີໃຈຫຼາຍ. ແລ້ວມີໃຜຊວນມາບໍລິຈາກເລືອດ? ໝູ່ ແລ້ວກະຄູອາຈານດ້ວຍ. ຕອນນີ້ມີນາຢູ່ກັບທາງອາຈານ ເພິ່ນນຳພານັກຮຽນມາຈາກ ມຂ ໂພນທອງເນາະ ຊຶ່ງມາສຳພາດຄວາມຮູ້ສຶກກັນກ່ອນ ມື້ນີ້ວ່າເພິ່ນນຳພານັກຮຽນມາໜ້ອຍຫຼາຍສ່ຳໃດມື້ນີ້. ສະບາຍດີ. ສະບາຍດີ. ໂດຍ ກ່ອນອື່ນກໍຢາກໃຫ້ອາຈານແນະນຳວ່າມື້ນີ້ເຮົາໄດ້ນຳພາມາຈາກພາກສ່ວນໃດ? ຈາກພາກສ່ວນໂຮງຮຽນມັດທະຍົມ ມສ ໂພນທອງ. ມສ ໂພນທອງ ມັດທະຍົມ ມສ ໂພນທອງ. ຊຶ່ງມື້ນີ້ໄດ້ນຳພານັກຮຽນມາປະມານຈັກຄົນ? 26 ຄົນ. 26 ຄົນ. ບໍລິຈາກເລືອດໄດ້ຈັກຄົນ? ຕົວຈິງໄດ້ຈັກຄົນ? ໄດ້ຢູ່ 24. ໄດ້ 24 ມາກັບຄົນໄດ້ 24 ຖືວ່າຜ່ານສອງຄົນເນາະ. ເຈົ້າ ຊຶ່ງມື້ນີ້ເຮົາໄດ້ນຳພານັກຮຽນມາ ມີຄວາມຮູ້ສຶກແນວໃດ? ຄວາມຮູ້ສຶກດີໃຈເນາະ ທີ່ໄດ້ຊ່ວຍເຫຼືອສັງຄົມ. ເຈົ້າ ຊຶ່ງເຮົາມາສຳພາດກັບທາງນັກຮຽນເພິ່ນກັນກ່ອນໜ້ອຍໜຶ່ງເນາະ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ນ້ອງຊື່ວ່າແນວໃດ? ແສງ ແສງ. ຊື່ແສງ. ແສງ. ຊື່ແສງ. ເຈົ້າ ມາໃນມື້ນີ້ນີ້ບໍລິຈາກເລືອດນີ້ຖືວ່າຄັ້ງທີເທົ່າໃດ? ຄັ້ງທີໜຶ່ງ. ຄັ້ງທຳອິດ. ໂດຍ. ເຈົ້າ ຖືວ່າຢ້ານບໍ່ ເປັນແນວໃດ? ຢ້ານຢູ່. ຢ້ານ ແຕ່ກະບໍ່ເຈັບເນາະ. ບໍ່ເຈັບເລີຍ. ໂດຍ. ຄາດວ່າເທື່ອຕໍ່ໄປຈະບໍລິຈາກເລືອດອີກບໍ່? ບໍລິຈາກຕໍ່ໄປເນາະ. ຢາກຝາກຫຍັງເຖິງພໍ່ແມ່ ພີ່ນ້ອງ ຫຼືວ່າຄົນທີ່ຍັງບໍ່ເຄີຍບໍລິຈາກ? ກໍຢາກບອກໃຫ້ເພິ່ນມາບໍລິຈາກຊ່ວຍກັນ. ເຈົ້າ. ມາຊ່ວຍເຫຼືອຜູ້ທີ່ ເຈົ້າ ການຊ່ວຍເຫຼືອສັງຄົມ. ເຈົ້າ ຂອບໃຈຫຼາຍໆເດີ. ເຈົ້າ ອັນນີ້ກໍຖືວ່າເປັນຕົວແທນຈາກໂຮງຮຽນ ມສ ໂພນທອງ ທີ່ວ່າເພິ່ນມາຮ່ວມກິດຈະກຳບໍລິຈາກເລືອດຢູ່ສູນການຄ້າໄວເຕັກຂອງພວກເຮົາເນາະ. ເຈົ້າ ຊຶ່ງຕອນນີ້ມີນາກໍຢືນຢູ່ກັບທີມງານຂອງ SG Bank ມາຍາມໃດເຮົາຕ້ອງພົບກັບທີມງານນີ້ ຊຶ່ງເປັນທີມງານທີ່ແບບວ່າ ຄ້າຍໆກັບວ່າໜ່ວຍສະເພາະກິດກໍວ່າແມ່ນໃດ໋ ມາຍາມໃດໃນເລື່ອງຂອງການເຮັດບຸນນີ້ນະ ຈະພົບພໍ້ກັບທີມງານຂອງເພິ່ນ. ສະບາຍດີ. ເຈົ້າ ສະບາຍດີກັບທີມງານຂອງ SG. ໂດຍ ມື້ນີ້ຢາກພາທີມງານເຮົາມາຈັກຄົນ? ມື້ນີ້ວ່າມາຢູ່ປະມານເຈັດແປດຄົນ. ເຈັດແປດຄົນ. ໂດຍ ແມ່ນແລ້ວ. ບໍລິຈາກໄດ້ທັງໝົດເລີຍ? ໂດຍ ແມ່ນແລ້ວ ໄດ້ທັງໝົດເລີຍ. ຊຶ່ງທີມງານ SG ນີ້ກໍຖືວ່າເປັນຕົວຢ່າງທີ່ດີສຳລັບບໍລິສັດເນາະ ທີ່ວ່າມາຍາມໃດເຮົາຕ້ອງໄດ້ພົບພໍ້ກັນ. ແມ່ນແລ້ວ ແມ່ນແລ້ວ. ພໍດີຄົບຮອບ 3 ເດືອນພໍດີເນາະ ຈາກວັນທີ 14 ມິຖຸນາ ທີ່ວ່າບໍລິຈາກຜ່ານມາ ມື້ນີ້ກໍວັນທີ 19 ພໍດີ 3 ເດືອນ. ໂດຍ ແມ່ນແລ້ວ. ຢາກຝາກຫຍັງແບບ ຢາກຝາກຫຍັງເຖິງໝູ່ພວກທີ່ຍັງບໍ່ເຄີຍບໍລິຈາກ? ພະນັກງານຂອງເຮົາເນາະ ເປັນຕົວແທນພະນັກງານທີ່ມາຮ່ວມບໍລິຈາກ ໜຶ່ງກໍແມ່ນເພື່ອຊ່ວຍເຫຼືອຄົນເຈັບເນາະ ທີ່ຂາດເລືອດ ອີກຢ່າງກໍແມ່ນການເຮັດບຸນ. ເຈົ້າ. ຜູ້ໃດທີ່ມາຮ່ວມງານກໍໄດ້ບຸນນຳກັນ ແລ້ວກໍຊ່ວຍເຫຼືອເພີ່ມບຸນໃຫ້ກັນ ແລ້ວກໍມີຄວາມສາມັກຄີກັນ ຮັກແພງກັນເນາະ ເພາະຄົນເຮົາກໍໄດ້ຊ່ວຍກັນ ຮັກແພງກັນ ກໍເປັນສິ່ງທີ່ດີ. ໂດຍ ເຈົ້າ ເຈົ້າ. ແຕ່ວ່າເຊີນຊວນເຮົາມາບໍລິຈາກໄດ້ ເພິ່ນກໍຍັງບອກວ່າໄປຝາກເງິນນຳເພິ່ນແດ່ເດີ ຝາກເງິນນຳເພິ່ນກໍໄດ້ເດີ ເພິ່ນມີປະກັນໄພພ້ອມໄດ໋ເນາະ ຂອງເອຊີນີ້ກະ ຄືວ່າຝາກ ຢາກໃຫ້ອ້າຍກີ້ຝາກຫຍັງໜ້ອຍໜຶ່ງ ໜ້ອຍໜຶ່ງ. ກະຢາກຝາກເຖິງໃຫ້ຜູ້ຄົນ ແລ້ວກະທຸກຄົນທີ່ວ່າມີນ້ຳໃຈໃຫ້ມາຊ່ວຍກັນບໍລິຈາກເລືອດຫຼາຍໆ ເພາະວ່າປະເທດເຮົາຕ້ອງການເລືອດ ແລ້ວກະຄົນເຮົາຕ້ອງການເລືອດຫຼາຍ ສະນັ້ນເລືອດເປັນສິ່ງທີ່ສຳຄັນ ສະນັ້ນມາບໍລິຈາກກັນຫຼາຍໆເດີ. ເຈົ້າ ຂອບໃຈອ້າຍກີ້ຫຼາຍໆ ຂອບໃຈທີມງານຫຼາຍໆເດີ. ໂດຍ ນີ້ກໍຖືວ່າເປັນທີມງານທີ່ວ່າເປັນຕົວຢ່າງທີ່ດີຂອງສັງຄົມ ແລ້ວກໍຢາກໃຫ້ຫຼາຍໆບໍລິສັດ ຫຼາຍໆໜ່ວຍງານໃຫ້ເອົາເປັນແບບຢ່າງ. ບາງເທື່ອອາດຈະບໍລິຈາກມື້ນີ້ສາມທ່ານ ສີ່ທ່ານ ແຕ່ກໍຄ່ອຍໆ ຄ່ອຍໆສ້າງໄປເນາະ ເພາະວ່າການບໍລິຈາກເລືອດແມ່ນການຊ່ວຍເຫຼືອສັງຄົມ. ເລືອດບໍ່ມີໂຮງງານຜະລິດ ມີແຕ່ຄົນເຮົາເທົ່ານັ້ນສາມາດຜະລິດເລືອດໄດ້ເດີ. ຝາກແດ່ຕອນນີ້ ໂດຍ ທ່ານຜູ້ນຳ ໂດຍ ແບບຍົກຂໍ້ ໂດຍ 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 ສະບາຍດີ. ສະບາຍດີ. ເຈົ້າ ເປັນຈັ່ງໃດອາຈານ ຄືວ່າເຝົ້າຢູ່ມື້ນີ້ ເປັນວິນບໍ່ ຫຼືຈັ່ງໃດ? ບໍ່ເປັນວິນເນາະ ໃຫ້ກຳລັງໃຈນັກຮຽນ. ເຈົ້າ ມາເປັນຄັ້ງທີເທົ່າໃດທີ່ບໍລິຈາກເລືອດ? ຄັ້ງແລກ. ຄັ້ງທຳອິດ. ມື້ນີ້ມີນາຮູ້ສຶກວ່າສຳພາດຜູ້ໃດກໍເປັນຄັ້ງທຳອິດ ເກືອບວ່າ 99 ສ່ວນ 100 ເລີຍແຫຼະ. ມື້ນີ້ເນາະ ສຳພາດໃຜກໍຖືວ່າເປັນຄັ້ງທຳອິດເລີຍໄດ໋ມື້ນີ້. ຂໍອະນຸຍາດຖາມນ້ອງຊື່ວ່າແນວໃດ? ຊື່ກຸ້ງ. ຊື່ກົກ. ໂດຍ ກຸ້ງ ກຸ້ງ ຊື່ກຸ້ງ. ເຈົ້າ ສາວກຸ້ງຮຽນຢູ່ໂຮງຮຽນໃດ? ສີໂຄດ. ຢູ່ສີໂຄດເນາະ. ໂດຍ ມື້ນີ້ເປັນຄັ້ງທຳອິດມາກັບອາຈານບໍ່? ໂດຍ ມາກັບອາຈານ. ອາຈານ ມື້ນີ້ມາຈັກຄົນ ອາຈານຈັກຄົນມື້ນີ້? ມື້ນີ້ມາຢູ່ປະມານ 15 ມາ 15 ແຕ່ວ່າຕອນແລງຍັງມີອີກຢູ່. ຕອນແລງຍັງມີອີກຢູ່ ເພາະວ່າລົດບໍ່ພໍກັນ. ລົດບໍ່ພໍກັນ. ຕອນແລງຍັງມີອີກຢູ່. ແມ່ນ. ຄາດວ່າ ມສ ສີໂຄດນີ້ຈະໄດ້ຜູ້ບໍລິຈາກເລືອດໜ້ອຍຫຼາຍປານໃດມື້ນີ້? ວຽງຈັນໂຮຈິມິນ. ອ້າວ ທາງນີ້ມ.ປາຍສີໂຄດ ທາງນີ້ວຽງຈັນໂຮຈິມິນ. ສີໂຄດເກົ່າ. ໂອ້ ປັດຈຸບັນນີ້ແມ່ນວຽງຈັນໂຮຈິມິນ. ໂອ້ ເຈົ້າ ໂອ້ ໂດຍ ໄຄແດ່. ມື້ນີ້ຄາດວ່າຈະໄດ້ຢູ່ປະມານຢູ່ 30 ກວ່າ. ຄາດວ່າຈະໄດ້ 30 ກວ່າ ແຕ່ວ່າຍັງລົດບໍ່ພໍກັນ ຍັງຖ້າຕອນສວຍລົດຈັ່ງຊິໄປຮັບຢູ່. ເຈົ້າ ຕອນສວຍເນາະ. ມື້ນີ້ຄາດວ່າຈະໄດ້ຢູ່ປະມານ 30 ກວ່າຄົນ ກໍຖືວ່າຊົມເຊີຍວຽງຈັນໂຮຈິມິນເນາະ ທີ່ວ່າເພິ່ນກະເປັນຜູ້ປຸກລະດົມຂົນຂວາຍໄດ້ ໄປຊຽງຂວາງກໍໄປນຳກັນໄດ້ນີ້ນະ. ເນາະ ມ່ວນ. ເຈົ້າ. ປີນີ້ເຮົາຊິໄປນຳກັນບໍ່ ຊຳເໜືອ? ກໍຄິດວ່າຢູ່ ຖ້າເພິ່ນໂອກາດດີ ຄັນວ່າເພິ່ນອັນນີ້ກໍໄປ ກໍໄປ ກໍບໍ່ເປັນຫຍັງ ເນາະ. ຈັ່ງໃດກໍໄດ້ ຈັ່ງໃດກໍໄດ້ເນາະ. ຖ້າວ່າບາງເທື່ອປີນີ້ອາດຈະພົບພໍ້ກັນທີ່ຊຳເໜືອເນາະ. ຊຶ່ງໃນມື້ນີ້ກໍຕ້ອງຂໍຂອບໃຈນ້ອງຫຼາຍໆເດີ ເຈົ້າ. ແຕ່ວ່າກ່ອນຊິໄປ ຢາກໃຫ້ນ້ອງຝາກຫຍັງເຖິງໝູ່ທີ່ບໍ່ເຄີຍບໍລິຈາກເລືອດ. ກໍຢາກໃຫ້ມາບໍລິຈາກ ເພາະວ່າບາງເທື່ອຄົນທີ່ຕ້ອງການເລືອດ ເຂົາເຈົ້າກໍຍັງຕ້ອງການ ເຈົ້າ ຈາກເຮົາ. ເຈົ້າ. ຂອບໃຈ. ຂອບໃຈ. ຢາກຂີ້ອາຍແດ່ໜ້ອຍໜຶ່ງ. ມາທາງນີ້ສາວໆແບບແກ້ມລອຍໆ ເຮົາແນມເຫັນສາວແກ້ມລອຍໆ ແຕ່ເຮົາກະຍັງບໍ່ໄດ້ທຳທ່າຍ່າງກາຍເພິ່ນກ່ອນເນາະ. ເຮົາມາທັກທາຍສະບາຍດີເພິ່ນກ່ອນ. ສະບາຍດີ. ໂດຍ ສະບາຍດີ. ເຈົ້າ ມາຈາກໂຮງຮຽນໃດ? ມສ ວຽງຈັນ ໂຮຈິມິນ. ວຽງຈັນໂຮຈິມິນ ໂຮງຮຽນດຽວກັນເນາະ. ມສ ໂຮຈິມິນ ຄືມື້ນີ້ທີ່ວ່າມາບໍລິຈາກແລ້ວ ແລ້ວແມ່ນບໍ່ນີ້? ເຈົ້າ ນ້ອງຊື່ວ່າແນວໃດ? ຊື່ອິນພອນສຸກ. ວ່າຈັ່ງໃດເກາະ? ອິນພອນສຸກ. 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 ເຈົ້າ ໂອ້ຍເນາະ ໝູ່ນີ້ນະ ໝູ່ຜູ້ສາວນີ້ນະ ຟັງບໍ່ຄັກຊື່ນີ້ກໍບໍ່ໄດ້ເນາະ. ອິນພອນສຸກເພິ່ນວ່າ. ໂດຍ ຊຶ່ງມາມື້ນີ້ໄດ້ບໍລິຈາກເລືອດເປັນຄັ້ງທີເທົ່າໃດແລ້ວ? ຄັ້ງທຳອິດ. ຄັ້ງທຳອິດອີກແລ້ວ. ຮູ້ສຶກວ່າສຳພາດໃຜກໍຄັ້ງທຳອິດອີ່ຫຼີໃນມື້ນີ້ເນາະ. ຖືວ່າເປັນທຸກຢ່າງເປັນຄັ້ງທຳອິດໝົດເລີຍເນາະ. ມື້ນີ້ເຮົາກໍຊິໄດ້ແຟນເປັນຄັ້ງທຳອິດຢູ່ນີ້ຄືກັນເນາະ. ເຈົ້າ ຊຶ່ງມາມື້ນີ້ແມ່ນການບໍລິຈາກເລືອດຄັ້ງທຳອິດນີ້ມີຄວາມຮູ້ສຶກແນວໃດ? ດີໃຈ. ດີໃຈ. ເຫັນໃຫ້ຄົນນັ້ນແບບ ເຂົາເຈົ້າຂາດເລືອດໃຫ້ມີຊີວິດ ໃຫ້ເລືອດໃຫ້ຊີວິດ. ໃຫ້ເລືອດໃຫ້ຊີວິດເນາະ. ເຈົ້າ ຢາກຝາກຫຍັງເຖິງເພື່ອນທີ່ຍັງບໍ່ເຄີຍບໍລິຈາກເລືອດ? ໂດຍ ກໍໃຫ້ມາບໍລິຈາກເລືອດ ເພາະວ່າໃຫ້ຄົນທີ່ຂາດເລືອດ ເຂົາເຈົ້າບໍ່ມີເລືອດ. ເຈົ້າ ໂດຍ ຂອບໃຈນ້ອງຫຼາຍໆເດີ. ໂດຍເນາະ ກໍຖືວ່າເປັນການສຳພາດນ້ອງໆນັກຮຽນ ຊຶ່ງມື້ນີ້ເຮົາກໍສຳພາດຫຼາຍນ້ອງແລ້ວໃດ໋ ແຕ່ວ່າເຮົາກໍ ນີ້ມີນາຢືນຢູ່ທີ່ກັບກຸ່ມອາສາສະໝັກຂອງວໍລັນເທຍສູນເລືອດແຫ່ງຊາດອົງການກາແດງລາວເນາະ, ຊຶ່ງມື້ນີ້ເຮົາຈະມາສຳພາດຄວາມຮູ້ສຶກຂອງນ້ອງໆທີ່ເປັນວໍລັນເທຍ ທີ່ວ່າໜ້າທີ່ຂອງວໍລັນເທຍເຮັດຫຍັງແດ່ ຊ່ວຍເຫຼືອອີ່ຫຍັງແດ່ ຈັ່ງໃດນັ້ນມາສຳພາດກັນກ່ອນ. ສະບາຍດີ. ສະບາຍດີ. ແນະນຳຕົວເອງແດ່ໜ້ອຍໜຶ່ງ. ນ້ອງຊື່ແສງດາວ. ມີຄວາມຮູ້ສຶກໃດໄດ້ເປັນວໍລັນເທຍຂອງສູນເລືອດແຫ່ງຊາດ? ດີໃຈ ພູມໃຈ. ໂດຍ ແລະ ໜ້າທີ່ຂອງວໍລັນເທຍເຮົານີ້ເຮັດຫຍັງແດ່? ແມ່ນຊ່ວຍທ່ານໝໍເບິ່ງຜູ້ທີ່ວ່າມາບໍລິຈາກເລືອດ. ເຈົ້າ. ແລ້ວກະຕິດບາດອີ່ຫຍັງ ເບິ່ງເລືອດ ເກັບເລືອດສົ່ງໝໍ. ໂດຍ ມີຄວາມຮູ້ສຶກແນວໃດທີ່ວ່າໄດ້ເຮັດແບບນີ້? ມີຄວາມຮູ້ສຶກດີໃຈ ແລ້ວກະທີ່ແບບໄດ້ຊ່ວຍທ່ານໝໍ ແລ້ວກະເຮົາບໍລິຈາກເລືອດໄປກະດີໃຈເລີຍ. ມາຈາກໂຮງຮຽນໃດ? ມສ ນາຊາຍທອງ. ມສ ນາຊາຍທອງເນາະ ຖືວ່າເປັນອາສາສະໝັກຕົ້ນແບບເລີຍ. ກໍຢາກບອກເລີຍວ່າ ມສ ນາຊາຍທອງນີ້ ປີ 2007-2008 ທີມພວກເອື້ອຍໄດ້ເປັນທີມທຳອິດ ທີ່ວ່າຢູ່ ມສ ໂພນທອງ ທີ່ດັອກເຕີເພິ່ນເວົ້າມື້ກີ້ນີ້ ແຕ່ວ່າຈະແມ່ນຜູ້ໃດເນາະ ບຸບຜາ ແສງຈັນ ທີ່ວ່າເປັນທີມທຳອິດຂອງ ມສ ໂພນທອງ ທີ່ວ່າເປັນວໍລັນເທຍຄືກັນກັບພວກນ້ອງນີ້ແຫຼະ. ລຸ້ນພວກນ້ອງນີ້ໜ້າຈະເປັນລຸ້ນທີ 15 16 ລະວ່າ. ໂດຍ ຊຶ່ງຢາກຝາກຫຍັງເຖິງພໍ່ແມ່ພີ່ນ້ອງທີ່ວ່າຕິດຕາມຢູ່ຕອນນີ້ ຢາກເຊີນຊວນມາເປັນວໍລັນເທຍນຳກັນ? ໂດຍ ແມ່ນລະ ກໍຢາກເຊີນຊວນໃຫ້ແບບມາເປັນວໍລັນເທຍກັບເຮົາ ແບບວ່າກະໃຫ້ແບບວ່າສັງຄົມໄດ້ເຫັນຫຼາຍຄົນ ແລ້ວກະພີ່ນ້ອງຫຼາຍຄົນນະ. ເຈົ້າ ແລ້ວຄວາມຮູ້ສຶກຂອງການເປັນວໍລັນເທຍນີ້ນະ ພໍ່ແມ່ ຫຼືວ່າຄອບຄົວ ຍາດຕິພີ່ນ້ອງ ມີການຄັດຄ້ານບໍ່? ບໍ່ ບໍ່ມີ ເພິ່ນແຮ່ງພູມໃຈຊ້ຳ. ເພິ່ນພູມໃຈຊ້ຳ ທີ່ວ່າລູກໄດ້ເປັນວໍລັນເທຍ ເປັນອາສາສະໝັກ ໂດຍ ເປັນການຊ່ວຍເຫຼືອສັງຄົມ. ໂດຍ. ເຈົ້າ ຖືວ່າພໍ່ແມ່ທຸກຄົນ ພໍ່ແມ່ຂອງນ້ອງເດມີການຄັດຄ້ານບໍ່? ບໍ່ ເພິ່ນຈະສະໜັບສະໜູນໃຫ້ເຮັດ ຊ່ວຍສັງຄົມ. ໂດຍ. ເຈົ້າ ແລະ ຂອງນ້ອງເດ ເພິ່ນໄດ້ມີການຄັດຄ້ານບໍ່? ບໍ່ ເຊັ່ນດຽວກັນເນາະ. ຖືວ່າພູມໃຈເນາະ ທຸກໆທ່ານພູມໃຈ ເພາະວ່າຜູ້ປົກຄອງກໍແມ່ນມີການສົ່ງເສີມ ແລ້ວກໍຖືວ່າເປັນອີກກິດຈະກຳໜຶ່ງທີ່ເຮັດໃຫ້ພວກເຮົາຫ່າງໄກຢາເສບຕິດໃນກິດຈະກຳນີ້. ເຈົ້າ ຢາກໃຫ້ນ້ອງໆທັງສີ່ຝາກຫຍັງເຖິງໝູ່ເພື່ອນທາງບ້ານອີກໜ້ອຍໜຶ່ງ? ຢາກເຊີນຊວນໃຫ້ມາບໍລິຈາກເລືອດຊ່ວຍສັງຄົມ ແລ້ວກະຊ່ວຍຜູ້ທີ່ຂາດເລືອດ. ເຈົ້າ ເຈົ້າ ໂດຍ ຂອບໃຈ. ໂດຍ ນີ້ກໍຄືຕົວຢ່າງຈາກ ມສ ນາຊາຍທອງເນາະ ທີ່ວ່າເປັນອາສາສະໝັກຂອງພວກເຮົາໃນມື້ນີ້ ຊຶ່ງຂໍຂອບໃຈນ້ອງຫຼາຍໆເດີ ຂອບໃຈ. ໂດຍ ເຮັດວຽກຕໍ່ໄດ້ເລີຍ. ໂດຍ ເຈົ້າ ເຖິງວ່າກິດຈະກຳດັ່ງກ່າວໃນມື້ນີ້ ມີນາກໍໄດ້ລວບລວມພາບບັນຍາກາດພາຍໃນງານ ບໍ່ວ່າຈະເປັນການສຳພາດນັກຮຽນນັກສຶກສາ ພ້ອມດ້ວຍຄູອາຈານ ແລະກໍທ່ານຜູ້ອຳນວຍການສູນເລືອດແຫ່ງຊາດອົງການກາແດງລາວໃນມື້ນີ້ ຖືວ່າກິດຈະກຳຂອງພວກເຮົາແມ່ນສົມບູນ ແລະກໍຂໍເຊີນຊວນທ່ານຜູ້ຊົມທຸກທ່ານທີ່ມີເງື່ອນໄຂສຸຂະພາບແຂງແຮງ ອາຍຸ 17 ປີຂຶ້ນໄປ ນ້ຳໜັກ 45 ກິໂລຂຶ້ນໄປ ຮ່ວມກັນມາບໍລິຈາກເລືອດຢູ່ທີ່ສູນເລືອດແຫ່ງຊາດອົງການກາແດງລາວ ຫຼືໂທເຂົ້າມາສອບຖາມລາຍລະອຽດເພີ່ມຕື່ມໄດ້ທີ່ໝາຍເລກໂທລະສັບ 021214763 021214763 ບໍ່ວ່າຈະເປັນໂມງທຳການ ຫຼື 24 ຊົ່ວໂມງ ສອບຖາມເລື່ອງເລືອດ ແມ່ນໂທ 021214763 ຊຶ່ງໃນມື້ນີ້ ມີນາພ້ອມດ້ວຍທີມງານຕ້ອງຂໍລາທຸກທ່ານໄປກ່ອນ ພົບພໍ້ກັນໃໝ່ໃນ EP ໜ້າ. ສະບາຍດີ.